ເລື່ອງການສ້າງສາຍສຳພັນທີ່ດີກັບໝູ່ຄູ່ເນາະ ສິ່ງທີ່ສຳຄັນທີ່ສຸດແມ່ນຈິດໃຈເນາະ ໃຈເນາະ. ຖ້າເຮົາໄປທຳລາຍແລ້ວ ທຸກສິ່ງທຸກຢ່າງ ຄວາມໜ້າເຊື່ອຖື ທຸກສິ່ງທຸກຢ່າງມັນຈະໝົດໄປເນາະ ຄວາມເປັນໝູ່ເປັນຄູ່ມັນຈະໝົດໄປເນາະ. ໂດຍສະເພາະແມ່ນແຟນເກົ່າຂອງໝູ່ເນາະ ແລ້ວກະເມຍເກົ່າຂອງໝູ່ ກິກເກົ່າຂອງໝູ່ເນາະ ຄົນຮັກເກົ່າຂອງໝູ່ເນາະ ເຮົາບໍ່ຄວນໄປລົມໄປແຕະຕ້ອງເປັນອັນຂາດເນາະ ໄປຮັກມັກເປັນອັນຂາດເນາະ. ໂດຍສະເພາະຂ້າພະເຈົ້າເຫັນໝູ່ຄູ່ຫຼາຍຄົນເນາະ ເມື່ອເຂົາປະກັບແຟນເນາະ ປະກັບກິກເນາະ ກໍໄປຂໍເບີ ໄປຂໍລົມເຂົາເຈົ້າເນາະ ໄປລັກລົມເຂົາເຈົ້າ. ອັນນີ້ຖືວ່າເປັນການລະເມີດທີ່ຮ້າຍແຮງທີ່ສຸດເນາະ ກັບໝູ່ຄູ່ເນາະ. ເພາະວ່າມັນເປັນຫຍັງ? ມັນເປັນການຫັກຫຼັງເນາະ ຫັກຫຼັງທີ່ໂຫດຮ້າຍທີ່ສຸດເນາະ ໃນຄວາມສຳພັນລະຫວ່າງໝູ່ຄູ່ເນາະ. ຖືວ່າເຈົ້າສາມາດຫັກຫຼັງທາງດ້ານຈິດໃຈໄດ້ ເລື່ອງອື່ນ ຄວາມເຊື່ອຖືເລື່ອງອື່ນແຮ່ງບໍ່ເວົ້າເຖິງເນາະ. ຖືວ່າເຊື່ອຖືຫຍັງບໍ່ໄດ້ແລ້ວໃນຕໍ່ໜ້າ. ເພາະວ່າໝູ່ຄູ່ເນາະ ມັນເວົ້າເລື່ອງໃຈເນາະ ຈຶ່ງສາມາດເຊື່ອມໂຍງເຂົ້າມາຫາກັນໄດ້ເນາະ. ຖ້າວ່າເຈົ້າໄປທຳລາຍເນາະ ໂຕນີ້ແລ້ວ ສະແດງວ່າຄວາມເຊື່ອຖືສິ່ງອື່ນໆຈະໝົດໄປເລີຍນະ. ເປັນການຫັກຫຼັງທີ່ຮ້າຍແຮງທີ່ສຸດເນາະ.